ນີ້ ໂອ້ ຈາກ 10 ແຕ້ມໄດ້ມາຄົບໃຫ້ພີ່ນ້ອງ. ໂອ້ ເກັ່ງອີ່ຫຼີ ດອກໄມ້ລິມທາງ. ເຈົ້າແຕ້ມເອງບໍ່ນີ້ລອຍ? ເອີ ແຕ້ມເອງ. ຈະເອົາ ຈະເອົາ ກິນດີໆ ລອຍ. ຂ້ອຍເຫັນລາວນອນຜົມ ແຕ່ທຳໄງເອງ ນຸ່ງ ອັນຊ່ອງຕິ ເອີ ຖືກໜ້ອຍແຍ່ ເອີ ໂອ້ ຖືກຢາລາວໄຫ້ເລີຍບໍ່? ຖືກສັກຢາ ອັງດອກອັງກອນເດີ ໃສ່ເດີ. ເອີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ກະໄດ້ມາຫານ້ອງລອຍ ນ້ອງບຸນເພັງ ພໍ່ແມ່ພີ່ນ້ອງ. ກະຫຼັງຈາກທີ່ມາຈາກເຮືອນນ້ອງສາຍຟ້າ ພໍ່ແມ່ພີ່ນ້ອງເນາະ ກະຖືວ່າມາຮອດພີ້ 9 ໂມງ ອອກມາຕັ້ງແຕ່ 7 ໂມງເຊົ້າ ພໍ່ແມ່ພີ່ນ້ອງ 7 ໂມງເຊົ້າ 2 ຊົ່ວໂມງ ພໍ່ແມ່ພີ່ນ້ອງ ຊົ່ວໂມງກວ່າໆ ປະມານນີ້. ມື້ນີ້ຝົນລິນແດ່ໜ້ອຍໜຶ່ງ ດິນມັນກະເລີຍແໜ້ນ ເຮົາກະເລີຍແລ່ນລົດໄດ້ໄວຢູ່ ປົກກະຕິມັນຈະເປັນດິນຊາຍເນາະ. ເອົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ລຸງປ້າ FC ນ້ອງສາຍຟ້າ ມາເບິ່ງນ້ອງລອຍ ພໍ່ແມ່ພີ່ນ້ອງ ບໍ່ໄດ້ມາດົນເນາະ. ໄປ ກະຫຼາຍຄົນອາດຈະຍັງບໍ່ຮູ້ເນາະ ຍັງບໍ່ຮູ້ວ່ານ້ອງລອຍຄືຜູ້ໃດ. ນີ້ກະສ່ວນຫຼາຍ FC ເກົ່າເພິ່ນກະຊິຮູ້ດີ ແຕ່ FC ໃໝ່ເພິ່ນອາດຈະຍັງບໍ່ຮູ້. ນ້ອງລອຍກະຄືຜູ້ຖືກຊ່ອຍເຫຼືອຄືກັນ ພໍ່ແມ່ພີ່ນ້ອງ ແຕ່ກ່ອນກະເພິ່ນບໍ່ມີ ແລ້ວກະນ້ອງລອຍເພິ່ນກະມີໂລກປະຈຳຕົວແຕ່ກ່ອນນັ້ນ ດຽວນີ້ກະຍັງເປັນຢູ່ ພໍ່ແມ່ພີ່ນ້ອງ ເພິ່ນກະຍັງຮັບຊົງຮັກສາໂດຍການທານຢາຕະຫຼອດເນາະ. ທາງພຸ້ນເຮັດຢູ່ຄົວກິນເດີ ພໍ່ແມ່ພີ່ນ້ອງ ເຂົ້າໝົກເຂົ້າເມົາເຂົ້າມິ້ວເດ້ຕອນນີ້ ຄືຊິຫິວເຂົ້າແຮງແລ້ວ ເບິ່ງໜ້າອ້າຍເກິ່ງນີ້ ຊິຂ້າຮອດເມຍພຸ້ນບໍ່ຈັກ. ເຮັດຫຍັງກິນນໍ ບ່າວເກິ່ງເອີຍ? ໂອ້ ຄັກໄວ້ໂຕນີ້ ເປັນປຸຍງາມເລີຍ. ຟັງສຽງເຄາະ ເຄາະອັນນີ້ນີ້ຄືຊິແຊບຢູ່ດອກ. ປາດໂທ້ ສະບາຍດີ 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 ໂດຍ ໂດຍ. ເອົາຊີ້ນມາແຕ່ໃສ ວ່າຢາກຢູ່ ແຕ່ເມືອງ. ໂອ້ ຝົນເສຍພີ່ນ້ອງ ມັນແດງແດ່ ກໍເລີຍບໍ່ຢາກເຂົ້າໃກ້. ຂົ້ວເນາະ ຂົ້ວ ເປັນຕາແຊບຢູ່ດອກພີ່ນ້ອງ. ໃຫ້ຊິກິນເຂົ້າເຊົ້າບໍ່? ໂດຍ ເອີ ວ່າ ໄປສັກບຸນມີ ບຸນມີເຈັບຄໍບໍ່ສະບາຍ. ໂອ້ ຄໍແດງ ມັນໄດ້ຢາ ມັນໃສ່ອັນນັ້ນບິນໃຫ້ເພິ່ນເບິ່ງ. ສະບາຍດີປ້າລຸງ ປ້າລຸງ. ອັນຄືວ່າໄປໂຮງຮຽນຫຼາຍມື້ແລ້ວ ມື້ນີ້ຄືບໍ່ເຫັນໄປໂຮງຮຽນ? ຝົນຕົກ. ຝົນຕົກບໍ່? ໂດຍ. ຝົນລິນບໍ່ເຊົ້ານີ້? ລິນຢູ່ ແລ້ວເລີຍອັນ ເລີຍບໍ່ໄດ້ໄປ. ບໍ່ໄດ້ໄປ. ມື້ອື່ນອີກບໍ່? ມື້ອື່ນຂ້ອຍຊິໄປຫາຢູ່ໂຮງຮຽນໃດ ເຈີກັນຢູ່ໂຮງຮຽນ. ພໍດີແມ່ໆພໍ່ໆເພິ່ນຢາກເຫັນໂຮງຮຽນນ້ອງບຸນເພັງກັບໂຮງຮຽນທ້າວກິມນຳ ພໍດີເລີຍມື້ອື່ນ. ຄັນຖືກ ປາດໂທ້ ນີ້ໄປພີ່ນ້ອງ ຢາ ບຸນມີ ຢາບຸນມີ. ບຸນມີນີ້ມັກເປັນໄຂ້ເນາະ. ໂດຍ ເອີ ແຕ່ລະມື້ມີແຕ່ເປັນໄຂ້ເລີຍ. ເອີ ດຽວມາຖ່າຍທາງນີ້ກ່ອນ ພີ່ນ້ອງ ຂຶ້ນທາງເຮືອນ. ອ່ະ ໄປພີ່ນ້ອງ ມາຂຶ້ນທາງຫົວບັນໄດ ຂຶ້ນທາງປ່ອງ ອອກທາງປະຕູເພິ່ນນະ. ນີ້ ໃສເຈົ້າຂຽນນະ ຂ້ອຍເບິ່ງແດ່. ໃສ່ເບິ່ງແດ່ນາ ຄູຍ້ອງ ຄູຍ້ອງຢູ່ເດ້ ເມື່ອກີ້ນີ້ໄປຫາຄູຢູ່ໂຮງຮຽນຢູ່. ຂ້ອຍໄປຫາຄູແລ້ວເດ້ເມື່ອກີ້. ໂອ້ ບຸນເພັງເກັ່ງເດ້ ເອີ ສະຫຼາດເວົ້າ ສະຫຼາດຮຽນ. ມື້ນີ້ບໍ່ເຫັນເພິ່ນນະ. ຮຽນ ໃຫ້ກະຮຽນບໍ່? ໃຫ້ກະຮຽນລະເກັ່ງເລີຍ. ເອີ ໃສ່ ໃສ່ ປາດໂທ້ ໂຕໃດເດ້ ຊິໃຫ້ເບິ່ງນີ້ ໂຕຫຍັງເນາະ? ໂຄສະນາ ໂຄສະນາ. ມັນເປັນໄສ້ໄກ່ບໍ່ຈັກ. ເອີ ຢ່າໃຫ້ເປັນຄືຂີ້ກະເດືອນຖືກ. ໂອ້ ຜົນງານແລກບໍ່ນີ້? ໄດ້ມາຄົບແລ້ວນີ້. ໂອ້ ຈາກ 10 ແຕ້ມໄດ້ມາຫົກ ພໍ່ແມ່ພີ່ນ້ອງ. ໂອ້ ເກັ່ງອີ່ຫຼີ. ດອກໄມ້ລິມທາງ ເຈົ້າແຕ້ມເອງບໍ່ນີ້ລອຍ? ແມ່ນບໍ່ ແຕ້ມເອງບໍ່ ແມ່ນໃຫ້ຜູ້ອື່ນແຕ້ມບໍ່? ບໍ່ ບໍ່ ຄືເກັ່ງແທ້ຊັ້ນ. ຄູເພິ່ນຊື່ຫຍັງ ຄູເພິ່ນ ຈື່ບໍ່? ຈັນລາ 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 ຈັນລາເນາະ. ເພິ່ນມີແຟນແລ້ວບໍ່? ຍັງ ເພິ່ນຍັງໂສດບໍ່? ບໍ່ຮູ້. ຖາມຊື່ໆດອກ. ຮະ ເອົາແລ້ວ ຢ່າເດີເວີຍ. ຄູເພິ່ນງາມບໍ່ ຄູນະ? ງາມບໍ່? ຂ້ອຍຄືບໍ່ເຫັນວະ. ເຫັນມື້ອື່ນຂ້ອຍ ໄປຫາເຮືອນບໍ່ເຫັນ ວ່າໄປແຕ່ມື້ຊືນນີ້ໄປຊິໂນ. ແມ່ນ ແມ່ນ. ບຸນເພັງໄປຮຽນ ມື້ນີ້ຝົນຕົກຕອນເຊົ້າພຸ້ນນະ. ຕອນບ່າຍກໍໄປຕິສະ ໂຮງຮຽນ ບໍ່ມີໃຜໄປສົ່ງເລີຍເນາະ. ຕອນບ່າຍ ວ່າຕັ້ງດຶກ ດຶກ ໄປແຕ່ດຶກເລີຍເນາະ. ໂດຍ ເພາະວ່າຕອນເຊົ້າ ຕອນທ່ຽງເຂົາໄປວຽກເບິດບໍ່? ຜູ້ໄປສົ່ງນະເຂົາໄປວຽກ ຕ້ອງໄປຕັ້ງແຕ່ເຊົ້າ ຈັ່ງໄປໄດ້. ໃຫ້ສັກປ້າ ຫົວເຕັມ ເຕັມປ້າແຫຼະ. ສັກຫຍັງ? ເຕັມ ສັກຢາບໍ່? ບໍ່ ສັກຫຍັງ? ຄົນ ສັກຄົນ ຄົນເຕັມ. ຄົນເຕັມ ເຕັມຫຍັງ? ເຕັມໂຮງຮຽນ. ໂອ້ຍ ເອົ້າ ມາຖາມນ້ອງລອຍດີກວ່າ ໃສ ຄືວ່າບຸນ ນີ້ແມ່ຂ້ອຍຂຽນນີ້. ເອົາ ໃສ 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 ເອົາ ແມ່ຂ້ອຍຂຽນນີ້. ໂອ້ ແມ່ເຈົ້າຂຽນບໍ່ນີ້? ວ່າແມ່ເດີ. ໂອ້ ແມ່ກັບລູກຜູ້ໃດຊິຂຽນເປັນເນາະບາດ. ຂ້ອຍ ຕິດຈຸຣະເຮຊື່ ມາທາງກັບ ເຂົາໄດ້ມືທີ່ໂຮງຮຽນວ່າງາທີ່ ເຂົ້າເພິ່ນວ່ານ້ອງລອຍ ຂ້ອຍກໍເຄີຍເຂົ້າຢູ່ໂຮງຮຽນນັ້ນ ຂາດໄປແລ້ວ. ຂ້ອຍຢູ່ແມ່ຕະບອນ ແມ່ຕະບອນແລ້ວວິຊາ. ເຈົ້າມັກວິຊາຫຍັງ? ວິຊາແຕ້ມຮູບບໍ່? ໂດຍ ໄປໂຮງຮຽນອາຈານບໍ່ໄປ. ມັກ ພໍ່ແມ່ລຸງປ້າເພິ່ນໃຫ້ໄປເບິ່ງຮອດໂຮງຮຽນແລ້ວ ບັດນີ້ວ່າເຈົ້າໄປອີ່ຫຼີ. ຂ້ອຍກໍຊິ ພໍດີໄປເບິ່ງທ້າວເກັມນຳ. ເຈົ້າຮູ້ຈັກທ້າວເກັມບໍ່? ຮູ້ຈັກບໍ່ ບຸນເພັງ? ທ້າວເກັມລາວແຮ່ງຍ່າງໄປພຸ້ນ ແຮ່ງໄກກວ່າເຮືອນເຈົ້າອີກ. ລາວຍ່າງໄປກັບນ້ອງລາວ. ໃສ ຢາອັນນີ້ບໍ່? ໂອ້ ຢາບຸນມີ ພໍ່ແມ່ພີ່ນ້ອງ. ໂອ້ຍ ຂາຍເລີຍດຸດຸ ວ້າ ແຕ່ເບິດ 150,000 ເບິດ 160,000. ໂອ້ ໝົດເລີຍເງິນ ປະມານ 250 ບາດ. ໝົດເລີຍ ບໍ່ມີຫຍັງເລີຍ. ເງິນໃຫ້ເບິດເລີຍ. ດີແຕ່ວ່າຊື້ຢາທັນເນາະ. ຄັນໄປຊື້ຕົວອື່ນເບິດກ່ອນນີ້ ຕາຍໂລດບຸນມີ. ຕາຍໂລດ. ຄືຜູ້ຊາຍຫັ້ນແຫຼະ. ເພິ່ນຄືເປັນໄຂ້ດຸແທ້ບຸນມີ ຄໍລາວແດງເລີຍບໍ່? ແດງ ຄໍລາວແດງ. ເຂົ້າລາວບໍ່ໄດ້ກິນ ກິນແຕ່ນົມ. ໄປກວດເຂົາວ່າຈັ່ງໃດຊັ້ນ? ຄໍແດງ ຄໍແດງ. ໄຂ້ ອາກາດມັນເຢັນກາງຄືນນີ້ເນາະ. ຢາກແກະຂອງນ້ອງ ຢາກແກະ ຢາກແກະ. ໂອ້ ຂ້ອຍຢາກເຫັນ. ຄືເດັກນ້ອຍຍາມກາງຄືນແລ້ວຄໍແດງ ຍາມກາງເວັນນະຖືກແດດລະໄຄແນ່ ຍາມກາງຄືນມັນໜາວເດ້ ມັນເຢັນ. ກໍຈັ່ງຊັ້ນແຫຼະ ຄົນເຮົາຖ້າມັນຖືກເຢັນແລ້ວມັນເປັນໄຂ້ ເພາະວ່າແຖວຄໍນີ້ມັນຈຸດອ່ອນຂອງອັນນີ້ເດ້. ເຮົາຕ້ອງ ຍາມນອນຈະ ຊິໄປໂຮງຮຽນນີ້ບໍ່ນີ້? ຕອນບ່າຍບໍ່? ເນາະ ໄປພີ່ນ້ອງ ອັນນີ້ຄືຢາທີ່ ເອົາ ກິນເຂົ້າບໍ່ລູກ? ເອົາເລີຍ ເຊີນແຊບ. ດຽວຊິໄປເບິ່ງບັນຍາກາດກິນເຂົ້າ. ຢາກໍມີສາຫຼ່ານ້ຳ ພີ່ນ້ອງນີ້ ສາຫຼ່ານ້ຳ ເປັນຢາບັນເທົາປວດ ລົດໄຂ້ຂອງເດັກ ແລ້ວກໍເກົ້າວິຕາມິນ. ໂອ້ ເກົ້າວິຕາມິນດຽວນີ້ເນາະ. ສະແດງວ່າບຸນມີນີ້ບໍ່ມີວິຕາມິນ. ແລ້ວກໍອັນນີ້ ອັນນີ້ຫຍັງນີ້? ອັນນີ້ນະ ອາໝອກ. ອັນນີ້ບໍ່ ອາໝອກ ເຫັນນະ ແມ່ນບໍ່ ອາໝອກ? ແມ່ນນະ. ເຫັນແຕ່ຂຽນວ່າໝອກ. ໂອ້ ເນາະ ສາມຢ່າງນີ້ເກືອບປະມານ 250 ກໍຖືວ່າຫຼາຍເຕີບເດີ ໄປພີ່ນ້ອງ ເນາະ. ເອົາພົງນີ້ນະ ໄປປະປຸ່ມລະເຫ ມັນຈະຊິປູກບໍ່ພົງ? ເອົ້າ ຄືບໍ່ເຫັນເບົາບາງເປັນໃດ? ປຸ່ມລະເຫນະ. ທັງພໍ່ທັງແມ່ທັງບຸນເພັງກະຢູ່ດີມີແຮງຢູ່ ຕ່າງແຕ່ບຸນມີແຫຼະ ເພິ່ນເຈັບອອດໆແອດໆ. ເດັກນ້ອຍທຳມະດາ ຍາມນີ້ ສອງມື້ຄືນຫຼັງນີ້ ປາດໂທ້ ຮ້ອນ ຮ້ອນແຮງອີ່ຫຼີ. ເຮົາກໍມື້ວານນີ້ແຫຼະ ບໍ່ຮ້ອນ ບົດເບິດມື້ ແຕ່ວ່າບໍ່ລົມ. ບາງພື້ນທີ່ກໍຝົນຕົກແລ້ວ ແຖວປະເທດລາວໄປພີ່ນ້ອງ ຕົກແຮງເພາະ. ໄປເບິ່ງອາກຶງກິນເຂົ້າກັນນະ. ເປັນຕາແຊບແທ້. ເຈົ້າພໍ່ກັບລູກກິນເຂົ້າເປັນຕາແຊບແທ້ເດີນີ້. ມາ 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 ເອົາ ສະບາຍດີ. ໂດຍ ໂດຍ ໂດຍ. ມາກິນເຂົ້າເດີ FC ທຸກຄົນ. ໂດຍ FC ທຸກຄົນກິນເຂົ້ານຳບ່າວເກິ່ງ ອ້າຍເກິ່ງ ເພິ່ນມີເມຍແລ້ວເອີ້ນບ່າວບໍ່ໄດ້ເດ້. ກິນເຂົ້າແຊບບໍ່? ແຊບ. ລວກຂົ້ວເດີພີ່ນ້ອງນະ ລວກຂົ້ວຊີ້ນ. ເຫັນຜັກບໍ່ໃສ່ຜັກຫຼາຍໆນີ້ມັກ ບ່າວນົງເລີຍ. ຂົ້ວແບບບໍ່ໃສ່ຜັກນີ້ ປຶ້ ບໍ່ຄັກປານໃດ. ອັນນີ້ລາວໃສ່ຜັກ ໂອ້ ຂົ້ວຫອມກ່ອນ ຂົ້ວຫອມ ຫອມແດງ. ໝາກພິກແປ້ງນົວ ອັນເດ້ ຫົວຫອມເດ້ຫັ້ນ ຜັກບົວເຂົາເອີ້ນ ບ້ານເຮົາເອີ້ນຜັກບົວ ພາສາໄທວ່າຫົວຫອມ. ເປັນຕາແຊບ. ນ້ອງລອຍຄືບໍ່ກິນຊະ? ຄະລຳບໍ່? ບໍ່ ລາວກິນຄະລຳ. ເຫັນວ່າຄະລຳຊີ້ນໂຕແຊບໆນະ ວ່າຢາກໃຫ້ຄະລຳດຸໆຢູ່. ບໍ່ທັນໃຈບໍ່ບຸນເພັງ? ບຸນເພັງວ່າບໍ່ທັນໃຈ ຂໍສົດເອົາໄວໆດີກວ່າ. ໄປພຸ້ນນະ ຈະເຜົາ. ຍາດກິນຮອດນຳພໍ່ບັດນີ້. ຈະເອົາ ຈະເອົາ ກິນດີໆ ລອຍ. ສາວບຸນເພັງ ໄປແຕ່ເຊົ້າ ຫາລົດຫາລາງບໍ່ເຫັນ ບໍ່ໄດ້. ຢືມລົດ ຊິໄປພາບຸນມີໄປສັກຢານະບໍ່? ໂດຍ. ຫາຢືມລົດແຕ່ເຊົ້າໆ ບໍ່ມີຈັກຄັນ. ຈົນເຂົາອອກມາແຕ່ຜູກແຂນພຸ້ນ. ມີງານບໍ່ໃນບ້ານເຮົາ? ໂອ້ ຜູກແຂນຫຍັງອີກເນາະບາດນີ້? ຜູກແຂນຫຼິ້ນນັ້ນແຫຼະ ມັນຫັກແຕະຫັກແຕນ. ໂອ້ ໂອ້ ຜູ້ນັ້ນນະບໍ່? ແມ່ນ ລູກສາວ. ໂອ້ ລູກສາວ ທາງຫາກທາງນີ້ເນາະ. ແມ່ນ ເຂົາຊິໄປແຕ່ເຊົ້າ ບໍ່ເຊົ້າຊ້ຳ ຈົນສວຍ. ແມ່ນ ຈັ່ງໄດ້ໄປ. ໂດຍ ຈົນທາງນີ້ຊິດີແລ້ວ. ໝໍເພິ່ນກໍບອກວ່າເປັນອີ່ຫຍັງ ມີແຕ່ວ່າ ບາດຄໍ ຄໍບາດ. ໄປກິນທັດຢາມາກວດ. ທັດຢາສອງເຂັມ. ໂອ້ ໄປແຕ່ເຊົ້າອະ ໂອ້ຍ. ຈັກໜ້ອຍກໍຕຸຍໄດ໋ ຊິບອກໃຫ້. ເດັກນ້ອຍມັນເຈັບ ມັນບໍ່ໄດ້ບອກເດີ. ເຈັບແຮງໆ ປະຕຸຍຍ້ອນໄດ໋. ພຸ້ນນອນແລ້ວພະລັງງານ. ໜ້າລາວຄືປ່ຽນແທ້. ປ້າໂຕ ໜ້າລາວປ່ຽນອີ່ຫຼີພີ່ນ້ອງ. ວ່າ ແຕ່ວ່າຕະວັນລົດມັນກໍບໍ່ໄດ້ໄປມັນ. ໜ້າລູກກໍປ່ຽນອີ່ຫຼີໄດ໋ ອ້າຍເກິ່ງ. ຄືຈ່ອຍລົງ. ຈ່ອຍລົງ ບໍ່ໄດ້ກິນເຂົ້າເດ້. ບໍ່ໄດ້ກິນເຂົ້າກໍຈ່ອຍ. ກິນແຕ່ນົມ. ກິນແຕ່ນົມ. ກໍເຈັບຂາ. ເຂົ້າບໍ່ໄດ້ກິນ. ເອີ ເຂົ້າບໍ່ໄດ້ກິນ ແບບວ່າ ໝໍເພິ່ນບອກວ່າ ບໍ່ມີລົດແລ້ວ ບໍ່ໄດ້ໄປ. ໝໍເພິ່ນແນະນຳບໍ່ວ່າເຮັດຈັ່ງໃດໃຫ້ເດັກນ້ອຍກິນເຂົ້າ ເຮັດ ເອົາກິນນັ້ນກິນນີ້ແທນເດີ ເພິ່ນບໍ່ໄດ້ບອກບໍ່? ບໍ່. ເອີ ມີແຕ່ຢາວິຕາມິນນະເພິ່ນ. ເອີ ປ້າ ເຈົ້າເຫັນຈົນຕົກໃຈເລີຍ ພີ່ນ້ອງ. ຄໍເພິ່ນໝຸນ. ໂອ້ຍ ລະວັງນະ ຈັ່ງໃດເປັນຄືຄົນທີເທົ່າໃດເກາະ? ຄົນທີສີ່ ຫຼືຄົນທີສອງ. ອັນໃດຈະມາລະວັງເດ້ ເດັກນ້ອຍນີ້ມັນ ເຮົາບໍ່ຮູ້ໃດມັນ ເຮົາກໍຢ່າປະໝາດເດ້. ຖາມລະອຽດແລ້ວນະໝໍນີ້ ມັນເຮັດຈັ່ງໃດໃຫ້ມັນໄດ້ກິນເຂົ້າໄດ້? ຫາວິ ບໍ່ໄດ້ຖາມຊັ້ນ. ບໍ່ຖາມ. ເອົາຢາກໍແລ້ວເມືອເລີຍ. ເອີ ເອົາຢາມາແລ້ວກໍເມືອເລີຍ. ເດັກນ້ອຍມັນເຈັບມັນບໍ່ໄດ້ບອກ ຄັນສ່ຳບຸນເພັງກໍຍັງວ່າຕິປຸງ. ໄຄແນ່ ມັນໃຫຍ່ເດ້. ຢ່າປະໝາດກັນເດີ ອັນຕະລາຍເດ້. ບໍ່ ອັນນີ້ກໍຖາມຢູ່ວ່າເຂົ້າກໍບໍ່ກິນ ຮາກກໍຮາກ. ເອົາກະຕາໄປໃໝ່ ກໍໃຫ້ກິນວິຕາມິນບຳລຸງ. ບຳລຸງແທນເຂົ້າແຫຼະເນາະ ບຳລຸງກໍ ເຂົ້າຊີເລັກນີ້ກໍບໍ່ກິນເລີຍ. ອັນນີ້ກໍກິນ. ໂອ້ ສະແດງວ່າເຂົ້າຊີເລັກເບິດ. ແມ່ນ. ໂອ້ ກໍເລີຍຍັງຫຍ້ຳໃຫ້ລາວກິນ. ເຂົ້າອັນ ເຂົ້ານີ້ແລ້ວ ເຂົ້າໜຽວນີ້ບໍ່? ແມ່ນ. ປາໂຕ ໂອ້ ກິນເຂົ້າໜຽວໄດ້ແລ້ວຊີ້ເນາະ. ໂອ້ ເອີ ປານນັ້ນແຫຼະ. ເອີ ເພິ່ນກໍທຳມະຊາດໂດຍຕົງ. ເພິ່ນບໍ່ໄດ້ເຈັບບໍ່ໄດ້ໄຂ້ເດ້. ມີແຕ່ບຸນມີນີ້ໜັກກວ່າໝູ່. ມັກອີ່ຫຼີເນາະ ມັນກໍນຳໝົດ. ຂ້ອຍກໍຍອມເລີຍ ພະມາກໍໝົດ. ເອົ້າ ເອີ ບໍ່ໄດ້ຊື້ຫຍັງກໍໝົດ ຊື້ແຕ່ຢາລູກ ບໍ່ໄດ້ຊື້ກິນນະ ຕະຫຼາດນ້ອຍນີ້ຂອງເພິ່ນຊື້. ເຫັນຢູ່ດອກ ຕະຫຼາດນ້ອຍ ເຈົ້າບໍ່ຄ່ອຍໄດ້ຊື້. ບໍ່ໄດ້ຊື້ກັນ ເງິນໃຫ້ເອົາໄວ້ໃຫ້ລູກ ພໍນີ້ ຖືວ່າ ປ້າ ຂ້ອຍເຫັນຈົນຕົກໃຈເລີຍ ປ້າໂຕ ບຸນມີຄືຈ່ອຍແຮງແທ້. ບໍ່ແມ່ນຈ່ອຍຍືດຮ່າງ ຕອນນັ້ນອີ່ຫຍັງເກາະ ທັງຮາກ ທັງຮາກ ທັງອັນນັ້ນເນາະ ຕອນນັ້ນເນາະ. ແມ່ນ. ເອີ ເມື່ອວານນີ້ວ່າ ເຈົ້ານີ້ບໍ່ເບິ່ງ ບໍ່ໄດ້ໃຫ້ເຈົ້າໄປກິນຢາ. ເອີ ອ່ອນເດີຢາ ເອົາຫາຂໍກ່ອນເດີ ໃຫ້ກໍໃຫ້ ໃຫ້ ຕີລູກ ຕີຫົວ ຕີລູກ. ຕີລູກ ຕີອັນນີ້ເຂົາໄປເລີຍ ໄປເລີຍ. ນີ້ເດ້ ມາແລ້ວ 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 ມາໃຫ້ເບິ່ງແດ່ ມາໃຫ້ເບິ່ງແດ່. ເອົາເຖາະຜູ້ນາຍເຈົ້າຢູ່ວ່າ. ເອີ ກໍບໍ່ໄດ້ ກໍບໍ່ໄດ້ ກໍບໍ່ໄດ້ຈ່ອຍດອກ. ເອີ ເຫັນເບິດເສື້ອ. ເອີ ກໍບໍ່ໄດ້ຈ່ອຍດອກ ຂ້ອຍເຫັນລາວນອນຜົມ. ແຕ່ຊ່ອງໄງເອງລູກ ອັນຊ່ອງຕິ ເອີ ຖືກໜ້ອຍແຍ່ ຫຼືຊ່ອງອັນຍັງ ເອີ ໂອ້ ຖືກຢາລາວໃຫ້ເລີຍບໍ່? ຖືກສັກຢາ. ອັງດອກອັງກອນເດີ ສາຍເດີ. ເອີ ອັງດອກອັງກອນເດີ ປອງລຽນເດີ. ກິນເອົາແຫະນະ. ມັນກໍເຮັດ ມັນກໍກິນ. ເອີ ລາວກໍບໍ່ໄດ້ອັນນັ້ນ ໜ້າຈະກິນຢາແລ້ວຫັ້ນບັດນະ. ບໍ່ ບໍ່ ມາໃຫ້ມັນກິນ. ໂອ້ ນະ ເຊົ້າທ່ຽງແລງບໍ່? ເຊົ້າແຈ້ງ. ແມ່ນ ເຊົ້າແລງທ່ຽງ. ໜ້ອຍບໍ່ໜ້ອຍດຽວບໍ່ລົງຕໍ່ກັນເລີຍ ຂອງກໍສະບາຍ ເຈົ້າແຈ້ງ. ບ້ານນີ້ກໍໄຂ້ນີ້ຈັບຫົວມັນ ບໍ່ ປ້າ ມື້ເຊົ້ານີ້ຮ້ອນອຸດໆ. ໂອ້ ເອົານ້ຳ ໄຂ້ແຕ່ນ້ອຍລະດີ ໃຫຍ່ຂຶ້ນມາພູມຕ້ານທານຍັງ ເພີ່ມພູມຕ້ານທານ. ໄປຄອບຄົວເພິ່ນນະ ບຸນມີແຫຼະໜັກກວ່າໝູ່ ເປັນໄຂ້ດຸ. ບຸນມີແຫຼະ ວ່າໃຫ້ບຸນເພັງ. ເອີ ວ່າໃຫ້ບຸນເພັງ ບຸນມີນີ້ໜັກກວ່າໝູ່ ແປອອກຈາກທ້ອງແມ່ ແບບນັ້ນ ເລີຍ. ເດີ ບຸນມີເອີຍ ກິນເຂົ້າບໍ່ໄດ້ ກິນໄດ້ແຕ່ນ້ຳນົມ. ນີ້ ເພິ່ນນອນກໍຕື່ນ ຕື່ນນອນ. ເມື່ອຄືນນີ້ເພິ່ນເຫັນອັນນ່າ ເຫື່ອເພິ່ນອອກ ເພິ່ນວ່າອັນນ່າ ເຂົາວ່າແຕກອັນນ່າ ຫຍັງເຂົາວ່າ ຫຍັງ ແຕກໄຂ່ຂາວ. ບໍ່ແມ່ນ. ບໍ່ ເພິ່ນນອນອອກສະ ສະ ສະ. ແມ່ກາຍເລີຍ ຕິບາຍເຈມລະເຮົາເວີຍເນາະ ເປື້ອນນີ້. ໂອ້ ເປື້ອນ ເຫື່ອສັດອອກເລີຍ. ແມ່ນ. ມັນແຕກໄຂ່ຂາວ ມັນບໍ່ແມ່ນເຫື່ອ ບໍ່ແມ່ນນັກໜໍເນາະ. ແຕ່ໄຂ່ຂາວມັນຄືຫຍັງ? ບາງຄົນມັນເຈັບແຮງ. ໂອ້ ເຈັບແຮງແລ້ວອັນນັ້ນເນາະ ເຫື່ອອອກ. ປາຍເດີ ບາດໃດເດີ. ນັ້ນ ເອື້ອຍກະດົມ ດົມນ້ອງ ບັດນີ້ ຮັກແພງນ້ອງເດີລູກເດີ. ຮັກແພງກັນໄວ້. ຄືເຂົ້າໜຽວໜຶ້ງໃໝ່. ຮັກລູກເດີ ຮັກນ້ອງເດີລູກເດີ. ຈື່ຈຳນຳໄວ້ ຈື່ໃຈຢ່າລືມເດີລູກເດີ. ບຸນມີປະອັດແລ້ວ. ເຂົ້າຈົນມັນຈະຫາຍຫານີ້ອີກ. ຢາແລ້ວ ລົດມາຊ້າ ລົດມາຊ້າໂພດ ເຮົາບໍ່ມີລົດແນວນັ້ນແຫຼະ. ຫັນໃຈຫົວດັງໝູ. ເຮົາບໍ່ມີລົດບໍ່ມີລາງແນວນີ້ແຫຼະ. ຫັນໃຈໃສ່ຫົວດັງໝູ. ແມ່ນ. ຖ້າຢືມແຕ່ໝູນີ້ເນາະ. ພໍແຮງ ບາງເທື່ອເຂົາກໍຄົນເຈັບເປັນຄືກັນ. ໃສ່ຄືກັນ ເຂົາກໍຢາກໄປຄືກັນ. ຫຼັງຜູກແຂນກໍໄປຢືມອັນນ່າ ລົດນະຄອນບາສັກກະ ເຂົາໄປຜູກແຂນ. ໄປຢືມລົດອ້າຍກະ ແມ່ເຖົ້າກະເມື່ອຍ ເຂົາຢາກໄປຊື້ຢາ. ໄປຢືມເຂົາລົດນາງແດງກະໄປຜູກແຂນ. ອ້າວ ກໍວ່າເອົານະ ເອົາລູກເອີຍຫຼານເອີຍ ໄປຊະ ເຮົາຖ້າຈັກໜ້ອຍກ່ອນ. ຈົນຮອດອັນນ່າ ຍ່າງກັບໄປກັບມາ ຈົນວົນໄປວົນມາ ຮອດນັ້ນ ພໍຊິແລວ່າ ອັນນີ້ ນີ້ ລົດນີ້ເອົາໄປເດີ. ຈົນຕາເວັນນັ້ນນະ ໂອ້ ເຂົາມີແຮງເດ້. ຮອດໂມງ 2 ເຮົາບອກກະ ເຮັດຄືມັນ ຄືຂີ້ກະເທີຍຢູ່ໃນຄໍ. ບໍ່ ມັນເຮັດຄືອັນແໜ້ນໃນນັ້ນ. ໂອ້ ໃນຕົນໃນໂຕເພິ່ນຫັ້ນ. ອັນນີ້ ໂອ້ ຫາຍໃຈຍາກ. ແມ່ນ. ໂອ້ ອັນນີ້ມັນຢູ່ສະບາຍນີ້. ຫາຍໃຈກໍໄຄແດ່. ພໍຈະລຸນພາກມາ ຈະວ່າທຳມະດາບໍ່ ເຮັດນຳອີນີ້ 7000 ເລີຍ. ເຂົາບໍ່ໄດ້ຊື້ຫຍັງເລີຍ ບໍ່ໄດ້ຊື້ຫຍັງເລີຍ ເງິນ 7000 ບາດນີ້ເສັດນ້ຳມັນນີ້. ອັນນັ້ນຂ້ອຍກໍຈົນວ່າ ປາດໂທ້ ແຮງໄດ້ເງິນງ່າຍ ແຮງໄຄດີນະ ບຸນມີນີ້ ໄຄດຸໄຄດັນອີກ. ຄັນເປັນຜູ້ຊາຍນີ້ເອົາໄປບວດຊະ ໄປບວດຢູ່ວັດ. ໂອ້ຍ ຈົນຂ້ອຍງົງເລີຍ ຂ້ອຍບໍ່ຈັກຫຼາຍຊິເວົ້າ. ທັນທີມັນຊິດີແລ້ວ ມັນຊິວິດແລ້ວປານນີ້ເນາະ. ຜູ້ອື່ນເຂົາວິດກັນແລ້ວ. ເຂົາ ຜູ້ອື່ນຍັງວິດ ແຕ່ສັກຫືດສັກຢາແລ້ວກະ ມັນຊິຮອດຍາມຮ້ອນແລ້ວເດ້ ຊິຮອດຍາມຮ້ອນແລ້ວ ແຕ່ວ່າຈັກເທື່ອຜົວນີ້ ຄັນວ່າໜາວກໍວ່າຢູ່ ມັນເບິດ ໜາວ ອັນນັ້ນຍາມອັນນັ້ນຫາກະໄຄນີ້ບໍ່ວ່າດອກ. ແຕ່ມັນເປັນໝູ່ເພາະຢູ່ເດີ ໂອເຄ ໄປພີ່ນ້ອງ ມື້ນີ້ກໍສ່ຳນີ້ແຫຼະ ມາຖາມຢ້ຽມຢາມ ພໍດີບຸນມີກໍບໍ່ສະບາຍ. ມື້ກ່ອນນີ້ໄຄແດ່ ສອງສາມມື້ຫຼັງ ລາວເຫັນ ສາມມື້ນີ້ສີ່ມື້ໄຄເລີຍ ອັນ ລາວເຫັນແລ້ວບໍ່ຢາຍ? ຖ່າຍແລ້ວ ກໍປະມານ 200 ບາດ. ເງິນທີ່ເພິ່ນຝາກມາກະໃຊ້ນີ້ແຫຼະ ໄປພີ່ນ້ອງ ບໍ່ໄດ້ເອົາໄປໃຊ້ອັນອື່ນ. ໃຫ້ລູກໄປໂຮງຮຽນ. ໃຫ້ບຸນເພັງໄປໂຮງຮຽນມື້ລະຈັກພັນ? 15,000. ປາໂຕ 10,000 ບໍ່ໄດ້ບໍ່? 15 ມັນກໍ ໂອ້ ຈັ່ງກັບໂຮງຮຽນໃນເມືອງແຫຼະ. ແຕ່ວ່າອີກ ຊິໄປຊື້ຢູ່ໃສໂຮງຮຽນນະ ກໍບໍ່ເຫັນ. ອັນນີ້ຫັ້ນຢອດດຸເດີ ຕົວນີ້ວິຕາມິນເດີ. ຕົວນີ້ເດີ ກິນດຸໆເນາະ ວິຕາມິນ. ຕົວນີ້ນະ ຕອນແລງກັບຕອນທ່ຽງໃຫ້ມັນກິນດຸ. ຢານີ້ມັນເປັນຢາອັນນ່າ ບຳລຸງບໍ່? ວິຕາມິນແມ່ນແຫຼະ ວິຕາມິນ. ເບິ່ງດູບໍ່ ສາລານັ້ນໂຕຄາໄວ້ລົດໄຂ້. ບໍ່ໄດ້ໄປທາງໃດແລ້ວ ກໍຢູ່ໃນນີ້ແລ້ວ ຊິໄປໃສ? ໂຕນີ້ໃຫ້ຕິດເຊື້ອນີ້. ໂຕນີ້ຍັງແບບວ່າລົດອາການເຊື້ອນະ ພີ່ນ້ອງ ເຊື້ອໃນຊ່ອງປາກ. ລັກສາອາການຕິດເຊື້ອໃນຊ່ອງປາກ ຄືນ້ອງເປັນຄໍແດງວ່າຊັ້ນເຖາະ. ແມ່ນ. ເພິ່ນກໍເລີຍໃຫ້ກິນໂຕນີ້ດຸໆ. ບໍ່ ເຮົາເຈັບບໍ່ມີຈຸດນີ້. ເຈົ້າກໍເຈັບ ເຮົາ ມັນມີແຕ່ເຮົາບໍ່ໄດ້ເຈັບ. ມີແຕ່ອ້າຍເກິ່ງແຫຼະບໍ່ໄດ້ເຈັບ. ເອົາຊິສົ່ງລົດເຂົາ. ໂອເຄ ເອົາ ນ້ອງລອຍ ຢູ່ດີມີແຮງ. ອ້າວ ນົບໆໆໆ. ໂດຍ ໂດຍ ໃຫ້ຢູ່ດີມີແຮງ. ບໍ່ເປັນຫຍັງດອກ ເອົາສ່ຳນີ້ກໍໄດ້. ໂດຍ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ສາທຸ. ໂທດຢ່າໄປໝານ ພາໃຫ້ ສາທຸເດີ ວ່ານ້ອງເດີ ວັນນີ້. ສາທຸ. ວັນນີ້ເດີ. ໂອ້ຍ ມື້ນີ້ມາຮັບພອນ ໂຕເດີ ມື້ນີ້ເວົ້າເລກອອກ. ໂຕຢ່າເວົ້າຫົກໂຕ ໃຫ້ມັນໄດ້ສອງໂຕກ່ອນ ຢ່າໄປຮອດພຸ້ນ.